ນຈັດຕັ້ງປະຕິບັດວຽກງານການເງິນປະຈຳປີ 2024 ເປັນປີທີ 4 ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ເຊິ່ງຂະແໜງການເງິນແຂວງອຸດົມໄຊ ໄດ້ສຸມໃສ່ບັນດາມາດຕະການຕ່າງໆ ຄຸ້ມຄອງລາຍຈ່າຍ ຕາມມະຕິສະພາປະຊາຊົນແຂວງ ໄປພ້ອມກັບການຜັນຂະຫຍາຍສອງວຽກງານຈຸດສຸມຂອງຂະແໜງການເງິນ ທີ່ກຳນົດໄວ້ໃນວາລະແຫ່ງຊາດ ເຮັດໃຫ້ການຈັດເກັບລາຍຮັບເຂົ້າງົບປະມານໄດ້ເກີນແຜນການປີ. ການຈັດຕັ້ງປະຕິບັດເກັບລາຍຮັບຢູ່ແຂວງອຸດົມໄຊຂອງພວກເຮົາໃນປີ 2024 ໂດຍລວມແລ້ວແມ່ນບັນລຸຕາມຄາດໝາຍທີ່ວາງໄວ້ ແລະກະລື່ນແຜນການສູງ. ໄລຍະປີ 2024 ນີ້ແມ່ນລາຍຮັບທັງໝົດຂອງແຂວງອຸດົມໄຊທົ່ວແຂວງ ກໍຄືເກັບລາຍຮັບຜູ້ສູນກາງ ແລະທ້ອງຖິ່ນນັ້ນແມ່ນພວກເຮົາຈັດເກັບໄດ້ທັງໝົດນີ້ແມ່ນ 316 ກວ່າຕື້ກີບ, ເຊິ່ງເຮົາກໍສາມາດບັນລຸຢູ່ໃນລະດັບ 164.18% ຫຼືລື່ນແຜນທັງໝົດນີ້ແມ່ນ 123.82 ຕື້ກີບ, ເຊິ່ງຢູ່ໃນນີ້ນີ້ແມ່ນພິເສດແມ່ນລາຍຮັບພາຍໃນຂອງແຂວງອຸດົມໄຊນີ້ ເຊິ່ງປະກອບມີລາຍຮັບສ່ວຍສາອາກອນ ແລະກໍລາຍຮັບຊັບສິນນີ້ແມ່ນພວກເຮົາບັນລຸ 296.34 ຕື້ກີບ ຫຼືວ່າການຈັດຕັ້ງປະຕິບັດນີ້ຖືວ່າໄດ້ 200.89% ຫຼືວ່າລື່ນແຜນ 100.89% ເທົ່າກັບ 148.83 ຕື້ກີບຂອງແຜນການດັດແກ້ປະຈຳປີ. ສ່ວນດ້ານລາຍຈ່າຍງົບປະມານນີ້ແມ່ນພວກເຮົາປະຕິບັດໄປຕາມກອບແຜນທີ່ສະພາຮັບຮອງ, ເຊິ່ງພວກເຮົາປະຕິບັດລາຍຈ່າຍ ຖ້າຄິດໄລ່ເປັນເປີເຊັນນີ້ ພວກເຮົາກໍປະຕິບັດໄດ້ຢູ່ລະດັບ 98%. ຕໍ່ກັບການຄຸ້ມຄອງງົບປະມານຂອງແຂວງອຸດົມໄຊ ທີ່ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດໃນການແກ້ໄຂບັນຫາທາງດ້ານເສດຖະກິດ ການເງິນຢູ່ໃນໄລຍະຜ່ານມາ, ໂດຍລວມແລ້ວແມ່ນພວກເຮົາກໍໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດເປັນຮູບປະທຳຫຼາຍຂຶ້ນ. ໃນວາລະແຫ່ງຊາດນີ້ ພວກເຮົາເອົາໃຈໃສ່ການອັດຊ່ອງວ່າງການຮົ່ວໄຫຼຂອງລາຍຮັບ, ປັບປຸງການຄຸ້ມຄອງເກັບລາຍຮັບ, ໂດຍສະເພາະແມ່ນພວກເຮົາໄດ້ພະຍາຍາມຫັນ ຫຼືວ່າເອົາຫົວໜ່ວຍຫັ້ນເຂົ້າມາສູ່ລະບົບໃຫ້ຫຼາຍຂຶ້ນ, ພະຍາຍາມຄຸ້ມຄອງບັນດາຫົວໜ່ວຍ, ຄຸ້ມຄອງການຈັດເກັບລາຍຮັບນີ້ໃຫ້ເຂົ້າສູ່ລະບົບທັນສະໄໝ ຜ່ານລະບົບທະນາຄານ. ນອກຈາກນັ້ນ ພວກເຮົາກໍຍັງໄດ້ເກັບກຳຖານຂໍ້ມູນລາຍຮັບຄືນໃໝ່. ອີກອັນໜຶ່ງ ຢູ່ໃນໄລຍະຜ່ານມານີ້ ພວກເຮົາໄດ້ເອົາໃຈໃສ່ໃນການຄຸ້ມຄອງຕິດຕາມການຂຸດຄົ້ນບັນດາແຮ່ທາດທີ່ຢູ່ໃນແຂວງອຸດົມໄຊຂອງພວກເຮົາ. ແນ່ນອນວ່າພວກເຮົາກໍໄດ້ມີການຄຸ້ມຄອງເລີ່ມແຕ່ຂອດການອະນຸຍາດ, ໄດ້ຕິດຕາມຂອດການຂຸດຄົ້ນ, ໄດ້ຕິດຕາມຂອດການເຄື່ອນຍ້າຍຕ່າງໆ. ໂດຍສະເພາະແມ່ນພວກເຮົາກໍໄດ້ມີການປະສານສົມທົບກັບຂະແໜງການທີ່ກ່ຽວຂ້ອງ ແລະ ປະສານສົມທົບກັບທາງເບື້ອງພາກສ່ວນທີ່ກ່ຽວຂ້ອງຢູ່ຂັ້ນສູນກາງ. ດັ່ງນັ້ນຈຶ່ງເຮັດໃຫ້ພວກເຮົານີ້ມີການຄຸ້ມຄອງທີ່ດີຂຶ້ນ. ຕໍ່ກັບວາລະແຫ່ງຊາດນີ້ ອັນທີ່ພົ້ນເດັ່ນອີກນີ້ແມ່ນຕໍ່ກັບການແກ້ໄຂລົດນຳເຂົ້າທີ່ບໍ່ຖືກຕ້ອງ. ມາຮອດໃນປີ 2024 ນີ້ ພວກເຮົາມີລົດທີ່ວ່າພວກເຮົາໄດ້ພົບເຫັນ ແລະ ກໍໄດ້ນຳມາແກ້ໄຂນັ້ນ ພວກເຮົາມີທັງໝົດຢູ່ 121 ຄັນ. ໃນ 121 ຄັນນັ້ນ ແມ່ນພວກເຮົາໄດ້ແກ້ໄຂໄປແລ້ວ 105 ຄັນ. ສະນັ້ນຍັງເຫຼືອ ຍັງຄ້າງຢູ່ນີ້ແມ່ນ ພວກເຮົາຍັງຄ້າງຢູ່ 16 ຄັນ. ອັນນີ້ແມ່ນພວກເຮົາຈະສືບຕໍ່ແກ້ໄຂໃຫ້ໄວທີ່ສຸດ. ເຊິ່ງວ່າປີ 2024 ນີ້ກໍໄດ້ສືບຕໍ່ບັນດາວຽກງານໄລຍະຜ່ານມາທີ່ພວກເຮົາໄດ້ດຳເນີນການ. ຖືວ່າການດັດສົມດຸນລັດນີ້ ໄລຍະຜ່ານມາແມ່ນພວກເຮົາພື້ນຖານແມ່ນສຳເລັດ ເກັບກຳສະຖິຕິ ແລະ ກໍທ້ອນໂຮມລົດ ແລະ ຫຼັງຈາກນັ້ນພວກເຮົາກໍໄດ້ກຳນົດຈຳນວນທີ່ວ່າຈະສະໜອງໃຫ້ບັນດາພະແນກການ ແລະ ພວກເຮົາຈຶ່ງໄດ້ຈັດສັນໃຫ້ບັນດາພະແນກການທີ່ກ່ຽວຂ້ອງ ແລະ ມາຮອດປັດຈຸບັນທີ່ວ່າ ວ່າດ້ວຍການສະສາງລົດລັດ ໂດຍສະເພາະແມ່ນການສະສາງລົດຂອງລັດທີ່ພະນັກງານບຳນານໄດ້ນຳໃຊ້. ສຳລັບມາຮອດປັດຈຸບັນນີ້ແມ່ນພວກເຮົາກໍດຳເນີນການສະສາງນີ້ຖືວ່າເກືອບວ່າສຳເລັດ ຖືວ່າ 100% ນະ. ອຸດົມໄຊຂອງພວກເຮົານີ້ກໍເປັນແຂວງໜຶ່ງທີ່ວ່າຢູ່ທາງພາກເໜືອ ເຊິ່ງສິ່ງທີ່ສະດວກທີ່ສຸດນີ້ແມ່ນແຂວງອຸດົມໄຊຂອງເຮົາແມ່ນຈຸດໃຈກາງ ຕິດກັບແຂວງຜົ້ງສາລີ, ແຂວງຫຼວງນ້ຳທາ, ຕິດກັບແຂວງບໍ່ແກ້ວ, ຕິດກັບແຂວງໄຊຍະບູລີ ແລະ ຕິດກັບແຂວງ ຫຼວງພະບາງ. ອັນນີ້ແມ່ນຈຸດສະດວກຂອງພວກເຮົາທີ່ສຸດ ແລະ ນອກຈາກນັ້ນພວກເຮົາກໍຍັງເປັນທາງຜ່ານຈາກໄທໄປຫາຫວຽດ, ມີທາງຜ່ານຈາກໄທໄປຫາຈີນ. ອັນນີ້ແມ່ນຈຸດສະດວກຂອງພວກເຮົາຫຼາຍ ແລະ ອັນສຳຄັນອີກອັນໜຶ່ງນີ້ແມ່ນພວກເຮົາມີທາງລົດໄຟຄວາມໄວສູງ. ພວກເຮົາຈະໄດ້ນຳໃຊ້ທ່າແຮງລຸ່ມຊ້ອນດັ່ງກ່າວນີ້. ຂ້າພະເຈົ້າເຊື່ອໝັ້ນວ່າຢູ່ໃນອະນາຄົດນີ້ ພວກເຮົາຈະໄດ້ໃຊ້ທ່າແຮງ ໂດຍສະເພາະແມ່ນເວົ້າເຖິງໂລຈິສຕິກ ເວົ້າເຖິງການຂົນສົ່ງທີ່ມີທ່າແຮງທີ່ຈະດຶງດູດນັກລົງທຶນມາລົງທຶນຫຼາຍຂຶ້ນ ແລ້ວກໍມີຫຼາຍໆໂຄງການທີ່ຈະມາລົງຢູ່ແຂວງອຸດົມໄຊຂອງພວກເຮົາ. ພວກເຮົາກໍມີໂຄງການໃຫຍ່ ຄືໂຄງການສະມາດຊິຕີ້ ທີ່ຈະໄດ້ດຳເນີນ ຫຼື ໄດ້ຈັດຕັ້ງປະຕິບັດໂຄງການຢູ່ເມືອງນາໝໍ້ນີ້. ນອກຈາກນັ້ນ ພວກເຮົາກໍຍັງມີຫຼາຍໆໂຄງການທີ່ຕິດພັນກັບພະລັງງານ ຄືໂຄງການເຂື່ອນໄຟຟ້ານ້ຳຂອງ, ໂຄງການພະລັງງານແສງຕາເວັນ. ນອກຈາກນັ້ນ ພວກເຮົາກໍຍັງມີທ່າແຮງທາງດ້ານກະສິກຳ. ອຸດົມໄຊແມ່ນແຂວງໜຶ່ງທີ່ຕັ້ງຢູ່ພາກເໜືອຂອງລາວ, ປະກອບມີເຈັດເມືອງ, ມີສະຖານທີ່ທ່ອງທ່ຽວຫຼາຍແຫ່ງ, ມີເສັ້ນທາງລົດໄຟຜ່ານ ທີ່ເປັນທ່າແຮງບົ່ມຊ້ອນໃນການຈັດເກັບລາຍຮັບເຂົ້າງົບປະມານແຫ່ງລັດ ເພື່ອແນໃສ່ການສ້າງຄວາມເຂັ້ມແຂງດ້ານການເງິນ ແຕ່ຂັ້ນແຂວງລົງຮອດຂັ້ນເມືອງ, ຮັບປະກັນການປະຕິບັດໜ້າທີ່ວຽກງານໄປຕາມທິດ ຫັນເປັນທັນສະໄໝ.